ອັນນີ້ຄືເຮົາຂາດສະຕິ ເຂົ້າໃຈບໍ່? ໂດຍ. ຖ້າເກີດວ່າເຮົາຝຶກອານາປານະສະຕິ ຝຶກສະຕິໃຫ້ມັນແຂງແກ່ງ ແລ້ວມັນຈະໄປຄຸມຄວາມຄິດ ຄວາມຄິດກໍຈະສົ່ງຜົນກັບຮ່າງກາຍບໍ່ໄດ້ ຂ້ານ້ອຍ. ຍ້ອນຫຍັງ? ຍ້ອນວ່າເຮົາມີສະຕິຄຸມຄວາມຄິດ. ໂດຍ. ຄວາມຄິດເລີຍບໍ່ກ້າອອກອາລະວາດ. ນີ້ແຫຼະຜູ້ທີ່ມີສະຕິ ຜູ້ທີ່ມີມະຫາສະຕິ. ເພາະສະນັ້ນເຮົາຝຶກສະຕິຫຼາຍໆ ຢ່າໄປເຊື່ອຄວາມຄິດ. ຄວາມຄິດນະເຮັດໃຫ້ເຮົາວຽນວ່າຍຕາຍເກີດ. ເພາະສະນັ້ນເຮົາຝຶກໄດ້ ເຮົາມີໂອກາດຝຶກແລ້ວ. ດຽວອາຍຸເຮົາ 60 ໝົດໂອກາດ. ມີຢູ່ ແຕ່ວ່າມັນບໍ່ສາມາດທີ່ຈະໂຍນຖິ້ມໄດ້ ເຂົ້າໃຈບໍ່? ນອກຈາກຄົນທີ່ສັດທາແຮງກ້າເທົ່ານັ້ນ. 60 ກໍມີ ຍອມຕາຍພຸ້ນເນາະ. ເຈັບອອດໆແອດໆກໍບຸກລຸຍເລີຍ ບໍ່ຕ້ອງສົນໃຈ. ເຮົາມີເສັ້ນທາງດຽວທີ່ຈະຫຼຸດພົ້ນໄດ້ ຄືອານາປານະສະຕິ.